ເຈາະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນພຸດທີ 21 ເດືອນ 1 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນສຶກຢູຟາແຊມປຽນລີກ ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນລະຫວ່າງໂອລິມປິກມາກເຊຍຈະເປີດບ້ານຕ້ອນຮັບການມາເຢືອນຂອງລິເວີພູລ. ມາກເຊຍເຈົ້າບ້ານຟອມໃນຊ່ວງຫຼັງຍັງຂຶ້ນໆລົງໆ, ເກມບຸກຂອງພວກເຂົາຍັງຄົງພໍມີທີເດັດຈາກທາງລິມເສັ້ນ. ການຫຼິ້ນໃນບ້ານຂອງພວກເຂົາຖືວ່າມີຄວາມແຂງແກ່ງ, ແຕ່ບັນຫາຍັງຄົງເປັນແນວຮັບທີ່ເສຍປະຕູງ່າຍເວລາທີ່ຖືກກົດດັນໜັກ. ສ່ວນລິເວີພູລທີມເຢືອນ ແມ້ພວກເຂົາຈະບໍ່ແພ້ໃຜມາແລ້ວໃນ 12 ເກມຕິດ, ແຕ່ຈະໜັກໄປທາງສະເໝີ. ພວກເຂົາມີເກມສວນກັບທີ່ມີຄວາມອັນຕະລາຍ ແລະ ມີຜູ້ຫຼິ້ນທີ່ມີປະສົບການສູງໃນເວທີຢູໂຣບ. ຈຸດທີ່ຕ້ອງລະວັງຂອງພວກເຂົາຄືການປິດເກມ, ເວລາທີ່ນຳຄູ່ແຂ່ງມັກຈະປິດເກມບໍ່ຄ່ອຍລົງ. ການຄາດການ, ມາກເຊຍພວກເຂົາໄດ້ປຽບໃນເລື່ອງສຽງເຊຍ, ໜ້າຈະເປີດເກມສູ້, ສ່ວນລິເວີພູລດ້ວຍສະພາບທີມທີ່ເໜືອກວ່າ ໜ້າຈະຄຸມເກມໄດ້ດີ ແລະ ອາໄສເກມສວນກັບໃນການໂຈມຕີ. ເກມມີໂອກາດທີ່ຈະເປີດແລກກັນສະໜຸກ ແລະ ມີປະຕູຈາກທັງສອງຝ່າຍ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ລິເວີພູລຈະບຸກມາສຽນເອົາຊະນະມາກເຊຍໄປດ້ວຍສະກໍ 2 ປະຕູຕໍ່ 1. ມາຕໍ່ຄູ່ທີສອງ ເຕະໃນເວລາ 00 ໂມງ 45 ຂອງຄືນນີ້. ການພົບກັນລະຫວ່າງກາລາຕາສະລາຍຈະເປີດບ້ານຕ້ອນຮັບການມາເຢືອນຂອງແອັດເລຕິໂກມາດຣິດ. ກາລາຕາສະລາຍຟອມໃນຊ່ວງຫຼັງຄ່ອນຂ້າງດີ, ເວລາທີ່ຫຼິ້ນໃນບ້ານ ຫຼິ້ນໄດ້ຢ່າງດຸດັນ, ຍິງປະຕູໄດ້ຄ່ອນຂ້າງສະໝ່ຳສະເໝີ. ສ່ວນຈຸດອ່ອນຂອງພວກເຂົາຄືເກມຮັບ, ເວລາທີ່ຖືກສວນກັບມັກຈະເສຍພື້ນທີ່ຄ່ອນຂ້າງງ່າຍ. ສ່ວນແອັດເລຕິໂກມາດຣິດທີມເຢືອນຟອມໂດຍລວມຖືວ່າມີຄວາມແຂງແກ່ງ ແລະ ແນ່ນອນກວ່າ, ເກມຮັບມີວິໄນສູງ, ຫຼິ້ນດ້ວຍຄວາມຮັດກຸມຕາມສະໄຕລ໌ຊີເມໂອເນ່. ເກມເຢືອນຂອງພວກເຂົາອາດຈະບໍ່ເປີດເກມບຸກໃຫ້ສຸດ, ແຕ່ຈັງຫວະການຫຼິ້ນເກມສວນກັບຍັງຄົງອັນຕະລາຍ. ເກມນີ້ກາລາຕາສະລາຍພວກເຂົາໄດ້ປຽບໃນເລື່ອງການຫຼິ້ນໃນບ້ານ, ໜ້າຈະເປີດເກມບຸກໃສ່ຢ່າງແນ່ນອນ. ສ່ວນແຣອັນມາດຣິດພວກເຂົາໜ້າຈະຫຼິ້ນແບບຮັດກຸມ ແລະ ລໍຈັງຫວະການຫຼິ້ນເກມສວນກັບ ໂດຍຈະເນັ້ນຜົນການແຂ່ງຂັນ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແອັດເລຕິໂກມາດຣິດຈະບຸກມາເອົາຊະນະກາລາຕາສະລາຍໄປດ້ວຍສະກໍ 2 ປະຕູຕໍ່ 0. ມາຕໍ່ຄູ່ທີສາມ ຢູ່ທີ່ສຶກຢູຟາແຊມປຽນລີກ ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນລະຫວ່າງຢູເວນຕຸສຈະເປີດບ້ານຕ້ອນຮັບການມາເຢືອນຂອງເບນຟິກາ. ຢູເວນຕຸສເຈົ້າບ້ານຟອມໃນຊ່ວງຫຼັງຖືວ່າແນ່ນອນຂຶ້ນຫຼາຍ, ເກມຮັບເສຍປະຕູໜ້ອຍ, ເວລາຫຼິ້ນໃນບ້ານມັກຈະເນັ້ນຜົນການແຂ່ງຂັນ ແລະ ບໍ່ເລັ່ງຈັງຫວະເກີນໄປ. ສ່ວນເບນຟິກາຟອມໃນຊ່ວງຫຼັງຍັງຄົງແກ່ງພໍສົມຄວນ, ໂດຍສະເພາະເກມເຢືອນ. ພວກເຂົາມີຈຸດເດັ່ນໃນການຫຼິ້ນເກມບຸກທີ່ມີຄວາມໄວ, ແຕ່ເກມຮັບຍັງຄົງມີຊ່ອງໂຫວ່, ມັກຈະເສຍປະຕູຈາກລູກຕັ້ງເຕະ ແລະ ເກມສວນກັບ. ຮູບເກມຄາດວ່າຢູເວນຕຸສໜ້າຈະຄຸມຈັງຫວະເກມ, ເນັ້ນຄວາມຮັດກຸມ, ສ່ວນເບນຟິກາຈຳເປັນຕ້ອງຫຼິ້ນຮັດກຸມເຊັ່ນດຽວກັນ, ບໍ່ໜ້າຈະກ້າເປີດໜ້າແລກ. ເກມມີແນວໂນ້ມສູງທີ່ສະກໍຈະບໍ່ຫຼາຍ, ຈັງຫວະການເຮັດປະຕູໜ້າຈະໜ້ອຍ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ຢູເວນຕຸສຈະເປີດບ້ານສຽນເອົາຊະນະເບນຟິກາໄປດ້ວຍສະກໍ 1 ປະຕູຕໍ່ 0. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້ ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.